ສະບາຍດີ ແລະ ຍິນດີຕ້ອນຮັບສູ່ງານປະກາດ 2022. ຂ້າພະເຈົ້າຊື່ແອນດຣູວ ພາກ. ຂ້າພະເຈົ້າເປັນສິດຍາພິບານອາວຸໂສຂອງໂບດເອເວີກຣີນໃນນິວຢອກ. ແລະ ມື້ນີ້ເນາະ ຂ້າພະເຈົ້າຢາກຈະມາແບ່ງປັນກັບພີ່ນ້ອງກ່ຽວກັບກະສັດທີ່ຖືກຍົກເວັ້ນຈາກບັນພະບຸລຸດຂອງອົງພະເຢຊູຄຣິດ. ໃນພະທຳມັດທາຍບົດທີ 1 ນີ້ແມ່ນລຳດັບເຊື້ອສາຍທີ່ໜ້າສົນໃຈຫຼາຍ ເພາະວ່າມັນບໍ່ແມ່ນລຳດັບເຊື້ອສາຍທີ່ມີຄວາມຕໍ່ເນື່ອງກັນ. ມັນມີຫຼາຍລຸ້ນຄົນທີ່ຖືກຍົກເວັ້ນບໍ່ນັບເຂົ້າ. ພວກເຮົາຮູ້ເລື່ອງນີ້ໄດ້ແບບໃດ? ອີງຕາມພະທຳມັດທາຍບົດທີ 1 ຂໍ້ທີ 17 ພະຄຳພີບອກພວກເຮົາວ່າ ລຳດັບເຊື້ອສາຍຂອງພະເຢຊູໄດ້ແບ່ງອອກເປັນສາມຊ່ວງໄລຍະ ໃນທັງໝົດ 14 ລຸ້ນຄົນ. ໄລຍະທຳອິດແມ່ນນັບຈາກອັບຣາຮາມໄປຫາກະສັດດາວິດ. ໄລຍະທີສອງແມ່ນມາຈາກກະສັດດາວິດຈົນເຖິງການຖືກເນລະເທດໄປບາບິໂລນ. ແລະ ລຳດັບທີສາມແມ່ນນັບແຕ່ການເນລະເທດຈາກບາບິໂລນຈົນເຖິງການກຳເນີດຂອງອົງພະເຢຊູຄຣິດ. ແລະ ເມື່ອພີ່ນ້ອງເນາະເບິ່ງປີ ແລະ ເບິ່ງທີ່ໄລຍະເວລາ, ພວກມັນມີຄວາມແຕກຕ່າງກັນທັງໝົດພີ່ນ້ອງ. ສະນັ້ນໄລຍະທຳອິດແມ່ນພວກເຮົານັບຈາກອັບຣາຮາມທີ່ເກີດໃນປີ 2166 ກ່ອນ ຄ.ສ. ຈົນເຖິງສະໄໝຂອງກະສັດດາວິດ. ເລີ່ມຕົ້ນໃນກຸງເຢຣູຊາເລັມ ໃນຊຸມປີ 13 ກ່ອນ ຄ.ສ. ດັ່ງນັ້ນມັນເປັນໄລຍະເວລາ 1163 ປີພີ່ນ້ອງ. ໄລຍະທີສອງແມ່ນມາຈາກຊ່ວງໄລຍະຂອງດາວິດຈົນຮອດການເນລະເທດໄປບາບິໂລນ ໃນປີ 597 ກ່ອນ ຄ.ສ. ດັ່ງນັ້ນມັນຈຶ່ງເປັນໄລຍະເວລາທັງໝົດຢູ່ 406 ປີ. ແລະ ຈາກນັ້ນແມ່ນໄລຍະທີສາມ ເຊິ່ງນັບຈາກການຖືກເນລະເທດໄປບາບິໂລນໃນປີ 597 ຈົນເຖິງການກຳເນີດຂອງອົງພະເຢຊູຄຣິດ, ການປະສູດຂອງອົງພະເຢຊູຄຣິດໃນປີທີ 4 ກ່ອນ ຄ.ສ. ເຊິ່ງເປັນໄລຍະເວລາທັງໝົດຢູ່ 593 ປີ. ໄລຍະທັງສາມຊ່ວງນີ້ເນາະພີ່ນ້ອງ, ມັນໄດ້ກວມເອົາລຸ້ນຄົນ 14 ລຸ້ນຄົນ ແລະ ໃນໄລຍະເວລາທີ່ແຕກຕ່າງກັນ, ຊຶ່ງຖ້າເຮົາເບິ່ງແລ້ວ ມັນກໍໜ້າແປກໃຈຫຼາຍ ແບບບໍ່ມີເຫດຜົນເລີຍພີ່ນ້ອງ. ບໍ່ພຽງແຕ່ມັນແປກ ມັນບໍ່ມີເຫດຜົນເນາະ ຫຼືວ່າບໍ່ສົມເຫດສົມຜົນ. ໃນພະຄຳພີຈະມີຄ່າສະເລ່ຍຂອງຄົນລຸ້ນໜຶ່ງ ປະມານຢູ່ 25 ຫາ 30 ປີ, ແຕ່ເມື່ອຄິດໄລ່ປີຢູ່ໃນຊ່ວງໄລຍະທັງ 14 ລຸ້ນຄົນນີ້, ໄລຍະທຳອິດມີຄ່າສະເລ່ຍ, ໄລຍະຂອງຊ່ວງໄລຍະເວລາທຳອິດຫັ້ນມີຄ່າສະເລ່ຍຢູ່ 83 ປີຕໍ່ໜຶ່ງລຸ້ນຄົນ, ຊຶ່ງມັນຫຼາຍເກີນໄປເນາະ, ມັນເປັນໄປບໍ່ໄດ້ເລີຍທີ່ຈະໃຊ້ເວລາຫຼາຍປານນັ້ນ. ມັນສະແດງໃຫ້ພວກເຮົາເຫັນວ່າ ຕ້ອງມີຫຼາຍລຸ້ນທີ່ຖືກຍົກເວັ້ນ, ບໍ່ໄດ້ຖືກນັບເຂົ້າໃນລຳດັບເຊື້ອສາຍວົງຕະກຸນຂອງອົງພະເຢຊູຄຣິດ. ໄລຍະທີສາມ, ໄລຍະທີສາມນີ້ມີຄ່າສະເລ່ຍຢູ່ທີ່ 42 ປີຕໍ່ລຸ້ນຄົນ, ຊຶ່ງກໍຖືວ່າຍັງສູງຢູ່ເນາະ, ເພາະວ່າສູງກວ່າ 25 ຫາ 30 ປີ. ແລ້ວໄລຍະທີສອງ, ໄລຍະທີສອງເດ້ພີ່ນ້ອງ, ມັນຄືປະເດັນຫຼັກຂອງການບັນຍາຍຂອງພວກເຮົາສຳລັບວັນນີ້. ໄລຍະທີສອງແມ່ນມີຄ່າສະເລ່ຍຢູ່ທີ່ 29 ປີຕໍ່ລຸ້ນຄົນ. ມັນເບິ່ງຄືວ່າມັນຫຼຸດລົງເນາະ ຈາກຊ່ວງໄລຍະທຳອິດຫັ້ນ, ແຕ່ກໍຍັງຢູ່ໃນກອບເວລາຂອງຄ່າສະເລ່ຍ 25 ຫາ 30 ປີ. ຢ່າງໃດກໍຕາມພີ່ນ້ອງ, ເມື່ອພວກເຮົາປຽບທຽບໄລຍະເວລາທີສອງກັບລຳດັບເຊື້ອສາຍວົງຕະກຸນຂອງອົງພະເຢຊູຄຣິດ ໃນພະທຳໜຶ່ງຂ່າວຄາວ, ພວກເຮົາເຫັນວ່າໃນໄລຍະທີສອງ ມີບາງລຸ້ນຄົນທີ່ຖືກຍົກເວັ້ນ, ບໍ່ຖືກນັບເຂົ້າຢູ່ໃນບັນພະບຸລຸດຂອງອົງພະເຢຊູຄຣິດ. ເມື່ອເຮົາປຽບທຽບໃສ່ໃນພະທຳມັດທາຍບົດທີ 1 ຂໍ້ 8 ກັບພະທຳໜຶ່ງຂ່າວຄາວບົດທີ 11 ແລະ ບົດທີ 12, ພວກເຮົາສາມາດເຫັນໄດ້ວ່າໃນພະທຳມັດທາຍ ມັນບອກວ່າໂຢຣາມເປັນພໍ່ຂອງອຸດຊີຢາ. ຊື່ອື່ນຂອງອຸດຊີຢາເນາະ ອີກອັນໜຶ່ງກໍຄືອາຊາຣິຢາ. ໃນພະທຳ 1 ຂ່າວຂາວ ບົດ 3 ແລ້ວກະບົດ 11 ແລະກະບົດທີ 12 ບອກວ່າ ໂຢຣາມເປັນພໍ່ຂອງອາຮາຊິຍາ, ອາຮາຊິຍາເປັນພໍ່ຂອງໂຢອາດ, ໂຢອາດເປັນພໍ່ຂອງອາມາຊິຍາ ແລະ ອາມາຊິຍາເປັນພໍ່ຂອງອາຊາລິຍາ. ມີຊື່ອີກຢ່າງໜຶ່ງກໍຄືອຸຊິຍາເນາະ, ອາຊາລິຍາມີຊື່ອີກອັນໜຶ່ງຄືອຸຊິຍາ. ດັ່ງນັ້ນ ຢູ່ໃນທີ່ນີ້ພວກເຮົາມີສາມເຊື້ອສາຍທີ່ຖືກຍົກເວັ້ນ, ບໍ່ຖືກນັບເຂົ້າຢູ່ໃນບັນພະບຸລຸດຂອງອົງພະເຢຊູຄຣິດ. ພີ່ນ້ອງ, ເມື່ອເຮົາສຶກສາຄວາມຈິງທີ່ວ່າມີຍິງຜູ້ໜຶ່ງຊື່ວ່າອາທາລິຍາ ໄດ້ຂຶ້ນປົກຄອງໃນໄລຍະເວລານັ້ນ, ມີກະສັດທັງໝົດສີ່ອົງທີ່ຖືກປົດອອກຈາກເຊື້ອສາຍນີ້. ສະນັ້ນ ເປັນຫຍັງກະສັດເຫຼົ່ານີ້ຈຶ່ງຖືກຍົກເວັ້ນ, ຈຶ່ງຖືກບໍ່ນັບເຂົ້າຢູ່ໃນລຳດັບເຊື້ອສາຍຂອງອົງພະເຢຊູຄຣິດ? ໃຫ້ເຮົາມາຮຽນຮູ້ນຳກັນ. ເປັນຫຍັງກະສັດເຫຼົ່ານີ້ຈຶ່ງຖືກຍົກເວັ້ນ? ແລະ ເຮົາສາມາດເຫັນໄດ້ວ່າ ກະສັດເຫຼົ່ານີ້ທັງສີ່ອົງນີ້ມີສາມຈຸດຫຼັກໆທີ່ຄືກັນ. ກ່ອນອື່ນໝົດ, ເຂົາເຈົ້າມີຄວາມກ່ຽວຂ້ອງກັບນາງອາທາລິຍາ. ນາງອາທາລິຍາເປັນຍິງຊົ່ວຮ້າຍ. ອັນທີສອງ, ເຫດຜົນອັນທີສອງກໍຄື ກະສັດທັງສີ່ອົງນີ້ນະ ໄດ້ເຮັດການບູຊາຮູບເຄົາລົບ. ແລ້ວກະເຫດຜົນອັນທີສາມ, ກະສັດທັງສີ່ອົງນີ້ບໍ່ໄດ້ຕາຍແບບທຳມະຊາດ. ພວກເຂົາທັງໝົດຕາຍແບບໜ້າເສົ້າໃຈຫຼາຍ. ແລະກະທັງສາມອົງນີ້ກໍກ່ຽວຂ້ອງກັບນາງອາທາລິຍາ. ນີ້ຄືຈຸດທີ່ສຳຄັນທີ່ສຸດ. ຍ້ອນວ່າເຂົາເຈົ້າກ່ຽວຂ້ອງກັບນາງອາທາລິຍາ, ພວກເຂົາຈຶ່ງເຮັດການອັນບູຊາຮູບເຄົາລົບ ແລະກະຍ້ອນຄວາມບາບຂອງພວກເຂົາ, ພວກເຂົາທັງໝົດຈຶ່ງຕ້ອງຕາຍແບບໜ້າເສົ້າສະຫຼົດໃຈ, ໜ້າເວທະນາ ພີ່ນ້ອງ. ສະນັ້ນມັນເປັນຍ້ອນຄວາມສຳພັນທີ່ກ່ຽວຂ້ອງກັບນາງອາທາລິຍາ ທີ່ເຮັດໃຫ້ພວກເຂົາໄດ້ຫັນໜີຈາກທາງຂອງພະເຈົ້າ. ແລະຍ້ອນວ່າພວກເຂົາເຮັດແນວນັ້ນ, ພວກເຂົາຈຶ່ງຖືກຍົກເວັ້ນ ບໍ່ນັບເຂົ້າຢູ່ໃນລຳດັບເຊື້ອສາຍວົງຕະກຸນຂອງອົງພະເຢຊູຄຣິດ. ດັ່ງນັ້ນ ອາທາລິຍາຜູ້ນີ້ ນາງແມ່ນໃຜ? ໃຫ້ເຮົາໄປສຶກສາຮຽນຮູ້ເລິກເຊິ່ງກ່ຽວກັບນາງອາທາລິຍາ. ຊື່ຂອງລາວກໍຄືອາທາລິຍາ ໃນພາສາເຮັບເລີໝາຍຄວາມວ່າ ຜູ້ທີ່ພະຜູ້ເປັນເຈົ້າໄດ້ທຸກທໍລະມານ. ໄດ້ທໍລະມານ. ເປັນຫຍັງຈຶ່ງມີຄົນຕັ້ງຊື່ລູກສາວແບບນີ້ເນາະ ໃນສະໄໝນັ້ນ? ບໍ່ເຂົ້າໃຈ. ຂ້າພະເຈົ້າຄິດວ່າຊື່ແບບນີ້ແປກຫຼາຍເນາະ, ມັນແປກຫຼາຍ. ແຕ່ນັ້ນແມ່ນຄວາມໝາຍຂອງຊື່ຂອງນາງ, ນາງອາທາລິຍາ. ແລະ ນາງໄດ້ກາຍເປັນເມຍຂອງເຢໂຮຣາມ ຜູ້ເປັນລູກຊາຍຂອງເຢໂຮຊາຟັດ ແມ່ນບໍ່? ອີງຕາມພະທຳ 2 ກະສັດ, 2 ກະສັດບົດທີ 8 ຂໍ້ທີ 18. ເພາະວ່າກະສັດເຢໂຮຣາມໄດ້ແຕ່ງງານກັບອາທາລິຍາ, ລາວເດີນຕາມທາງຂອງເຊື້ອສາຍຂອງອາຮັບ ແລະ ລາວໄດ້ເຮັດຊົ່ວຕໍ່ສາຍພະເນດຂອງພະເຈົ້າ. ເບິ່ງຄືວ່າເຢໂຮຊາຟັດນະເນາະພີ່ນ້ອງ ເປັນກະສັດທີ່ດີແມ່ນບໍ່? ລາວເປັນກະສັດທີ່ດີຫຼາຍ, ແຕ່ລາວໄດ້ເຮັດຜິດພາດໜຶ່ງຢ່າງທີ່ສຳຄັນ ຄືການທີ່ລາວໄດ້ຜູກມິດກັບກະສັດອາຮັບໂດຍການແຕ່ງງານເນາະ, ໂດຍໃຊ້ວິທີການແຕ່ງງານ. ລາວໄດ້ຮັບເອົານາງອາທາລິຍາເປັນລູກໃພ້ຂອງລາວ ແມ່ນບໍ່? ນັ້ນເປັນຈຸດເລີ່ມຕົ້ນຂອງບັນຫາໃນອານາຈັກຢູດາທາງພາກໃຕ້. ດັ່ງນັ້ນ ສິ່ງນີ້ສອນໃຫ້ພວກເຮົາຮູ້ວ່າ ເຮົາຕິດຕາມເຊື້ອສາຍ, ເມື່ອເຮົາຕິດຕາມເຊື້ອສາຍຂອງອາທາລິຍາ, ເຮົາສາມາດເຫັນໄດ້ວ່າ ເປັນຫຍັງເຫດການນີ້ຈຶ່ງເກີດຂຶ້ນ. ອາທາລິຍາ ອີງຕາມພະທຳ 2 ກະສັດບົດທີ 8 ຂໍ້ທີ 26 ແລະ ຂໍ້ທີ 27. ອາທາລິຍານີ້ເປັນລູກສາວຂອງອາຮັບ ແລະ ເຢເຊເບນ. ອາຮັບ ແລະ ເຢເຊເບນ ອາດເປັນກະສັດທີ່ຊົ່ວຮ້າຍທີ່ສຸດ ແລະ ລາຊິນີຂອງອານາຈັກທາງເໜືອຂອງອິດສະຣາເອນ. ນາງເຢເຊເບນ ແມ່ຂອງອາທາລິຍາແມ່ນໃຜພີ່ນ້ອງ? ຢູ່ໃນພະທຳ 1 ກະສັດເນາະ ບົດທີ 16 ຂໍ້ທີ 31 ບອກພວກເຮົາວ່າ ເຢເຊເບນເປັນລູກສາວຂອງເບັດບາເລ ເປັນກະສັດຂອງຊາວຊີໂດນ. ດັ່ງນັ້ນ ເຢເຊເບນບໍ່ໄດ້ເປັນຊາວຢິວ, ແຕ່ນາງເປັນຄົນຕ່າງຊາດ. ລາວເປັນຊາວຊີໂດເນຍ. ພໍ່ຂອງລາວຊື່ວ່າ ເອັດບາອານ ຊຶ່ງວ່າແປວ່າພະບາອານ. ດັ່ງນັ້ນ ຈາກຊື່ຂອງນາງ ພີ່ນ້ອງຈະເຫັນວ່າຄົນເຫຼົ່ານີ້ນະມັດສະການພະບາອານ. ດັ່ງນັ້ນ ເຢເຊເບນຈຶ່ງນຳການບູຊາຮູບເຄົາລົບເຂົ້າໄປໃນອານາຈັກທາງເໜືອຂອງອິດສະຣາເອນ, ນຳການນະມັດສະການພະບາອານເຂົ້າໄປໃນດິນແດນແຫ່ງນັ້ນ ແລະ ເຮັດໃຫ້ອານາຈັກທັງໝົດຫັນໜີຈາກທາງຂອງພະຜູ້ເປັນເຈົ້າ ແລະ ກໍໄປຮັບໃຊ້ພະບາອານ. ແລະ ລູກສາວຂອງອາທາລີຍາໄດ້ແຕ່ງງານກັບລາຊະວົງຂອງອານາຈັກພາກໃຕ້ ກໍຄືຢູດາ ແລະ ນາງໄດ້ນຳເອົາການໄຫວ້ພະບາອານເຂົ້າໄປໃນຢູດາ ແລະ ເຮັດໃຫ້ອານາຈັກທັງໝົດເດີນຕາມແນວທາງຂອງອາຮັບ ແລະ ມີການເຜີຍແຜ່ການບູຊາພະບາອານໃນທົ່ວອານາຈັກຢູດາ. ຕອນນີ້ເນາະພີ່ນ້ອງ, ເມື່ອພວກເຮົາສຶກສາກ່ຽວກັບບັນພະບຸລຸດ ຫຼືວ່າເຊື້ອສາຍຂອງອາທາລີຍາ, ພວກເຮົາໄດ້ເຫັນອີເບວເປັນກະສັດຂອງຊາວຊີໂດນ. ຄົນຊີໂດນແມ່ນໃຜພີ່ນ້ອງ? ຊາວຊີໂດນນີ້ນະ ເປັນເຊື້ອສາຍຂອງການາອານ. ອີງຕາມພະຄຳປະຖົມມະການບົດທີ 10 ຂໍ້ທີ 15 ບອກວ່າ ການາອານໄດ້ກາຍເປັນພໍ່ຂອງຊີໂດນ, ຊີໂດນເປັນລູກກົກຂອງການາອານ ແລະ ຊາວການາອານຄົນນີ້ແມ່ນຊາວຄານາອານທີ່ໂນອາໄດ້ສາບແຊ່ງ. ຊາວການາອານຄົນນີ້ແມ່ນຊາວຄານາອານທີ່ໂນອາໄດ້ສາບແຊ່ງ ແລະ ເປັນລູກຫຼານຂອງແມ່ນຊາວຄານາອານ ຊຶ່ງພະເຈົ້າໄດ້ບອກຊົນຊາດອິດສະຣາເອນໃຫ້ຂັບໄລ່ພວກເຂົາອອກຈາກແຜ່ນດິນ ເມື່ອເວລາພວກເຂົາໄດ້ເຂົ້າຍຶດຄອງໃນແຜ່ນດິນຄານາອານແລ້ວ ເປັນກຸ່ມດຽວ ພີ່ນ້ອງ. ນອກຈາກນັ້ນ ຢູ່ໃນພະຄຳພະບັນຍັດ 2 ບົດ 7 ຂໍ້ທີ 3 ຫາຂໍ້ທີ 4 ພະເຈົ້າໄດ້ສັ່ງຢ່າງຊັດເຈນວ່າ ຢ່າໄດ້ແຕ່ງງານກັບພວກເຂົາ ແລະ ຢ່າຍອມໃຫ້ລູກຫຼານຂອງພວກເຈົ້າແຕ່ງງານກັບພວກເຂົາ, ເພາະພວກເຂົາຈະພາລູກຫຼານຂອງພວກເຈົ້າຫັນໜີຈາກພະອົງ ແລະ ໄປຂາບໄຫວ້ພະອື່ນ. ຖ້າເລື່ອງເຊັ່ນນັ້ນເກີດຂຶ້ນ, ພະເຈົ້າຢາເວຈະໂກດຮ້າຍພວກເຈົ້າ ແລະ ທຳລາຍພວກເຈົ້າໃນທັນທີ. ແລະແລ້ວເນາະພີ່ນ້ອງ ກໍເຫັນແລ້ວວ່າມັນໄດ້ເກີດຂຶ້ນຕາມທີ່ພະຜູ້ເປັນເຈົ້າໄດ້ຂຽນໄວ້. ຢ່າງທີສອງຄື ອາທາລີຍາໄດ້ທຳລາຍເຊື້ອສາຍຂອງກະສັດອານາຈັກຢູດາທັງໝົດ. ເຊື້ອສາຍຂອງກະສັດເຫຼົ່ານີ້ແມ່ນໃຜແດ່ພີ່ນ້ອງ? ເຊື້ອສາຍນັ້ນຢູ່ໃນພະທຳ 2 ກະສັດ ບົດທີ 11 ຂໍ້ 1 ຊຶ່ງເວົ້າວ່າ ເມື່ອອາທາລີຍາ ແມ່ຂອງກະສັດອາຮາຊີຍາ ຮູ້ວ່າລູກຊາຍຂອງຕົນຖືກຂ້າ, ນາງຈຶ່ງອອກຄຳສັ່ງປະຫານເຊື້ອວົງຂອງກະສັດທຸກຄົນ. ນາງໄດ້ຂ້າລູກຫຼານກະສັດທຸກອົງ. ນາງຂ້າລູກຫຼານຂອງຕົນເອງ ພີ່ນ້ອງ. ເບິ່ງຄືວ່ານາງຄົນນີ້ນະ ຊົ່ວຮ້າຍສາມານ, ແຕ່ບໍ່ແມ່ນທັງໝົດໃນລຳດັບເຊື້ອສາຍວົງຕະກຸນນີ້ທີ່ໄດ້ຖືກຂ້າ. ລູກຫຼານຂອງກະສັດດາວິດ, ພວກເຂົາເປັນເຊື້ອສາຍທີ່ວ່າພະເຈົ້າໄດ້ຊົງສັນຍາໄວ້, ພະອົງຈະປະທານ ແມ່ນບໍ່ ໂຄມໄຟໃຫ້ເຂົາໂດຍຜ່ານລູກຊາຍຂອງເພິ່ນ, ໂດຍຜ່ານລູກຊາຍຂອງເພິ່ນສະເໝີໃນເຢຣູຊາເລັມ. ຊຶ່ງເຮົາເຫັນໄດ້ຢູ່ໃນພະທຳ 2 ກະສັດ ບົດທີ 8 ຂໍ້ທີ 19. ແຕ່ພະເຈົ້າຢາເວບໍ່ຢາກທຳລາຍອານາຈັກຢູດາຍ, ເນື່ອງຈາກພະອົງໄດ້ສັນຍາໄວ້ກັບກະສັດດາວິດຜູ້ຮັບໃຊ້ຂອງພະອົງວ່າ ລູກຫຼານຂອງເພິ່ນຈະຂຶ້ນປົກຄອງສືບຕໍ່ໄປ. ພະເຈົ້າເອງບໍ່ເຕັມໃຈທີ່ຈະທຳລາຍເຊື້ອສາຍພົງພັນຂອງກະສັດດາວິດເນາະພີ່ນ້ອງ, ເພາະເຫັນແກ່ສັນຍາທີ່ພະອົງໄດ້ມີໄວ້ກັບກະສັດດາວິດນັ້ນ. ແຕ່ໃນຕອນນີ້ ຊາຕານໄດ້ໃຊ້ນາງອາທາລີຍາ ຜູ້ທີ່ມີຈິດໃຈທີ່ຊົ່ວຮ້າຍຄົນນີ້ ເພື່ອຈະຂ້າ, ເພື່ອຈະທຳລາຍດັບສູນເຊື້ອສາຍພົງພັນຂອງກະສັດດາວິດໃຫ້ໝົດສິ້ນ, ເພື່ອຕັດໂຄມໄຟທີ່ພະເຈົ້າໄດ້ຕັ້ງໄວ້ອອກຈາກເມືອງເຢຣູຊາເລັມ. ແຕ່ພະເຈົ້າບໍ່ໃຫ້ເກີດເຫດການນັ້ນເກີດຂຶ້ນ, ເພາະພະຄຳຂອງພະເຈົ້າ ແລະ ພັນທະສັນຍາຂອງພະເຈົ້າຈະບໍ່ຍອມໃຫ້ສິ່ງນັ້ນເກີດຂຶ້ນ. ພັນທະສັນຍາຂອງພະເຈົ້າຈະບໍ່ມີວັນຖືກທຳລາຍລົງໄດ້. ພີ່ນ້ອງ, ດັ່ງນັ້ນ ມັນເກີດຫຍັງຂຶ້ນໃນເວລານັ້ນ? ເຮົາມາເບິ່ງໃນພະຄຳພີນຳກັນເນາະ. ມະຫາປະໂລຫິດຊື່ວ່າ ເຢໂຮຍອາດາ ແລະ ເມຍຂອງລາວ ໄດ້ລຸກຂຶ້ນເພື່ອພະຜູ້ເປັນເຈົ້າ. ໃນພະທຳ 2 ກະສັດ ບົດທີ 11 ຂໍ້ທີ 2 ຫາ 4 ບອກວ່າ, ແຕ່ໂຢອາດລູກຊາຍຂອງກະສັດອາຮາຊິຢາປົບໜີໄປໄດ້, ລາວເກືອບຖືກຂ້າພ້ອມກັບພວກອື່ນໆ, ແຕ່ເຢໂຮເຊບາ ປ້າຂອງລາວຊ່ວຍຊີວິດລາວໄວ້ໄດ້. ເຢໂຮເຊບາເປັນລູກສາວຂອງກະສັດໂຢຣາມ ແລະ ເປັນນ້ອງຕ່າງແມ່ຂອງກະສັດອາຮາຊິຢາ. ນາງເຢໂຮເຊບາໄດ້ພາໂຢອາດກັບແມ່ລ້ຽງຂອງລາວເຂົ້າໄປໃນຫ້ອງນອນທີ່ພະວິຫານ ແລະ ເຊື່ອງລາວໄວ້ຈາກນາງອາທາລິຢາ ເພື່ອວ່າລາວຈະບໍ່ໄດ້ຖືກຂ້າ. ພີ່ນ້ອງ, ສະນັ້ນລາວໄດ້ຖືກເຊື່ອງເນາະ, ໂຢອາດໄດ້ຖືກເຊື່ອງໄວ້ເປັນເວລາ 7 ປີ. ຫຼັງຈາກນັ້ນ ເຢໂຮຍອາດາໄດ້ສົ່ງຜູ້ບັນຊາການລົດຮົບ ແລະ ກະກອງທະຫານອາລັກຂາກະສັດ 100 ຄົນ ໄປຫາເພິ່ນໃນພະວິຫານຂອງພະຜູ້ເປັນເຈົ້າ. ແລະ ເພິ່ນໄດ້ເຮັດພັນທະສັນຍາກັບພວກເຂົາ ແລະ ເຮັດໃຫ້ພວກເຂົາຢູ່ໃນພະວິຫານຂອງພະເຈົ້າຢາເວ, ສະແດງໃຫ້ພວກເຂົາເຫັນລູກຊາຍຂອງກະສັດ. ວ້າວ ພີ່ນ້ອງ, ມັນເປັນສາກທີ່ໜ້າຕື່ນຕາຕື່ນໃຈແທ້ໆ ແມ່ນບໍ່? ຈາກສິ່ງທີ່ອາທາລິຢາເຮັດ ຄືລາວໄດ້ຂ້າເຊື້ອສາຍຂອງກະສັດທັງໝົດໃຫ້ຕາຍ. ແລະ ເມື່ອໂຢຊາຟັດກ້າຫານ, ລາວໄດ້ລັກເອົາໂຢອາດ ລູກຊາຍຂອງກະສັດອາຮາຊິຢາ ແລະ ກະເຊື້ອສາຍຂອງດາວິດໄປລີ້ຢູ່ໃນພະວິຫານເປັນເວລາ 6 ປີ. ພີ່ນ້ອງເຊື່ອບໍ່ວ່າ ໃນໄລຍະເວລາ 6 ປີນັ້ນນະ ເດັກນ້ອຍເນາະ ໃນຂະນະທີ່ເຂົາຮ້ອງໄຫ້ ກວ່າເຂົາຈະໃຫຍ່ຂຶ້ນມາ ກໍມີຫຼາຍສິ່ງຫຼາຍຢ່າງເກີດຂຶ້ນຢູ່ໃນທີ່ນັ້ນ. ແຕ່ວ່າເຂົາຕ້ອງໄດ້ເຊື່ອງລາວໄວ້ຈາກອາທາລິຢາ ແລະ ໃນທີ່ສຸດໃນປີທີ 7 ປະໂລຫິດໃຫຍ່ເຢໂຮຍອາດາໄດ້ນຳເອົາກອງທັບມາ ແລະ ເຂົ້າໄປໃນພະວິຫານ. ໃນວັນນັ້ນເປັນວັນສະບາໂຕ. ພະຄຳພີໄດ້ບອກພວກເຮົາວ່າເພິ່ນໄດ້ສະແດງໃຫ້ພວກເຂົາເຫັນລູກຊາຍຂອງກະສັດ ໂຢອາດ, ເດັກນ້ອຍໂຢອາດຄົນນັ້ນ ຜູ້ທີ່ເປັນຜູ້ທີ່ຮັບມໍລະດົກທີ່ຖືກຕ້ອງຂອງລາຊະບັນລັງ, ຜູ້ທີ່ຈະມາສືບເຊື້ອສາຍລາຊະບັນລັງ, ຜູ້ທີ່ຈະມາສືບເຊື້ອສາຍຂອງກະສັດດາວິດ. ພີ່ນ້ອງ, ພີ່ນ້ອງສາມາດນຶກພາບໄດ້ບໍ່ວ່າ ສາກທີ່ແບບປະໂລຫິດໃຫຍ່ເນາະ ໄດ້ອຸ້ມເດັກຄົນໜຶ່ງຂຶ້ນ ແລ້ວກໍປະກາດຕໍ່ຜູ້ຄົນວ່າເດັກນ້ອຍຄົນນີ້ແມ່ນໃຜ? ພີ່ນ້ອງຄິດວ່າຜູ້ຄົນເຫຼົ່ານັ້ນທີ່ເຫັນພາບຈະມີຄວາມປະຫຼາດໃຈຂະໜາດໃດ? ດັ່ງນັ້ນ ໃນເລື່ອງນີ້ນະ ພີ່ນ້ອງ, ມັນໄດ້ສອນຫຍັງໃຫ້ກັບພວກເຮົາ? ມັນໄດ້ເປີດເຜີຍຫຍັງໃຫ້ກັບພວກເຮົາ? ເຖິງສິ່ງທີ່ອາທາລິຢາໄດ້ເຮັດ ເປັນພາບສະທ້ອນທີ່ເລັງເຖິງພວກທີ່ຕໍ່ຕ້ານພະເຢຊູຄຣິດ ຫຼືວ່າເປັນພວກທີ່ແອນຕີຄຣິສ ຜູ້ຊຶ່ງເປັນຜູ້ທີ່ຮັບໃຊ້ຂອງມັງກອນ ແມ່ນບໍ່? ຜູ້ທີ່ເປັນຜູ້ຮັບໃຊ້ສັດເລືອຄານ ຜູ້ທີ່ຕ້ອງການທີ່ຈະຂ້າລູກຫຼານຂອງກະສັດດາວິດ. ຢ່າງໃດກໍຕາມ ພີ່ນ້ອງ, ພັນທະສັນຍາຂອງພະເຈົ້າ ແລະ ຄຳສັນຍາຂອງພະອົງຈະບໍ່ຖືກຂັດຂວາງໄດ້ຈັກເທື່ອ. ດັ່ງນັ້ນ ພະເຈົ້າຈຶ່ງໃຊ້ເຢໂຮຍອາດາ ແລະ ເມຍຂອງລາວ ໂຢຊາບາດເນາະ ໄດ້ເຂົ້າໄປຮັບຕົວຂອງກະສັດໂຢອາດອອກມາ. ແທ້ຈິງແລ້ວ ພີ່ນ້ອງ, ຊື່ເຢໂຮຍຊາຟັດ ໝາຍຄວາມວ່າ ຄຳສາບານຂອງພະຜູ້ເປັນເຈົ້າ ຫຼື ພັນທະສັນຍາຂອງພະຜູ້ເປັນເຈົ້າ ຈຶ່ງແມ່ນມັນເປັນຊື່ທີ່ແບບມະຫັດສະຈັນເນາະ ພີ່ນ້ອງ. ຊື່ຂອງລາວແມ່ນພັນທະສັນຍາຂອງພະຜູ້ເປັນເຈົ້າ. ພັນທະສັນຍາຂອງພະເຈົ້າເຮັດໃຫ້ພະຄຳຂອງພະເຈົ້າສຳເລັດເປັນຈິງ. ສະນັ້ນ ພວກເຂົາຈຶ່ງລຸກຂຶ້ນເພື່ອພະເຈົ້າ, ພວກເຂົາລຸກຂຶ້ນຕໍ່ສູ້ເພື່ອພະເຈົ້າ ໂດຍໄດ້ເຊື່ອງເດັກນ້ອຍໂຢອາດເປັນເວລາ 6 ປີ ໃນລະຫວ່າງການຄອງລາດຂອງອາທາລິຢາ ເປັນເວລາ 6 ປີ ພີ່ນ້ອງ. ແລະ ຫຼັງຈາກນັ້ນໃນປີທີ 7 ພະເຈົ້າໄດ້ສົ່ງກະບົດເຂົ້າມາໃນອານາຈັກ, ອານາຈັກມານຮ້າຍ ແລະ ໄດ້ສະຖາປະນາອານາຈັກຂອງພະເຈົ້າຄືນມາໃໝ່. ເປັນມື້ທີ 7 ວັນສະບາໂຕໄດ້ເລີ່ມຂຶ້ນ, ຊຶ່ງເປັນວັນສະບາໂຕ. ສະນັ້ນ ສຳລັບພວກເຮົາທີ່ເປັນຄຣິສຕຽນ, ວັນສະບາໂຕຂອງພວກເຮົາແມ່ນວັນຂອງພະຜູ້ເປັນເຈົ້າ ແລະ ຂ້າພະເຈົ້າເຊື່ອວ່າທຸກຄັ້ງທີ່ພວກເຮົາໄປໂບດ, ໃນວັນຂອງພະຜູ້ເປັນເຈົ້າ. ນັ້ນແມ່ນການກະບົດຕໍ່ກັບວິນຍານຂອງພວກເຮົາ, ຕໍ່ມານຊາຕານທີ່ປົກຄອງໂລກໃນຂະນະນີ້. ເມື່ອພະຄຣິດກັບຄືນມາ, ພະອົງຈະເຮັດໃຫ້ວຽກງານນັ້ນຂອງພະຜູ້ເປັນເຈົ້າສຳເລັດ. ພະອົງຈະທຳລາຍອານາຈັກຂອງຊາຕານ ແລະ ສະຖາປະນາລາຊະອານາຈັກຂອງພະເຈົ້າເທິງແຜ່ນດິນໂລກ. ເຫດການຂອງກະສັດນ້ອຍໂຢອາດແມ່ນສິ່ງທີ່ເລັງເຖິງວັນນັ້ນ, ພີ່ນ້ອງ. ມັນເຮັດໃຫ້ພວກເຮົາມີຄວາມຫວັງວ່າ ພັນທະສັນຍາຂອງພະເຈົ້າບໍ່ສາມາດຢຸດຢັ້ງໄດ້, ບໍ່ສາມາດຢຸດຢັ້ງໄດ້. ພະຄຳຂອງພະຜູ້ເປັນເຈົ້າຈະສຳເລັດເປັນຈິງສະເໝີ. ດັ່ງນັ້ນ, ໃນພະຄຳສອງຂ່າວຄາວ ບົດທີ 23 ຂໍ້ທີ 3 ໄດ້ບອກພວກເຮົາວ່າ ພວກເຂົາທັງໝົດໄດ້ມາເຕົ້າໂຮມກັນທີ່ພະວິຫານຂອງພະເຈົ້າ ແລະ ໃນທີ່ນັ້ນພວກເຂົາໄດ້ເຮັດພັນທະສັນຍາກັບໂຢອາດລູກຊາຍຂອງກະສັດ. ເຢໂຮຍອາດາໄດ້ກ່າວແກ່ພວກເຂົາວ່າ, ນີ້ເປັນລູກຊາຍຂອງກະສັດຄົນທີ່ຜ່ານມາແລ້ວ. ບັດນີ້ລາວຈະຕ້ອງຂຶ້ນເປັນກະສັດຕາມທີ່ພະເຈົ້າຢາເວໄດ້ສັນຍາໄວ້ ວ່າເຊື້ອສາຍຂອງກະສັດດາວິດຈະຕ້ອງເປັນດັ່ງນັ້ນ. ດູເຖີດ, ລາຊະໂອລົດຂອງດາວິດ, ພະເຢຊູຄຣິດຄອງລາຊະບັນລັງ. ດັ່ງນັ້ນ, ເຊື້ອສາຍຂອງອາທາລິຍາແມ່ນໄດ້ຈົບສິ້ນແລ້ວ, ພີ່ນ້ອງ, ໄດ້ຈົບລົງໄປກັບນາງແລ້ວ. ແຕ່ເຖິງຢ່າງໃດກໍຕາມ, ເຊື້ອສາຍລູກຫຼານຂອງນາງ, ບໍ່ວ່າຈະເປັນອາຮາຊິຍາ, ໂຢອາດ, ອາມາຊິຍາ, ກໍລ້ວນແລ້ວແຕ່ເຮັດການບາບ ແລະ ກໍມີການບູຊາຮູບເຄົາລົບ, ດຳເນີນຊີວິດແບບຕິດພັນກັບຄວາມບາບ, ຄວາມຊົ່ວຊ້າສາມານ. ດັ່ງນັ້ນ, ພວກເຂົາເລີຍຖືກລົບອອກຈາກລຳດັບວົງຕະກຸນຂອງອົງພະເຢຊູຄຣິດ. ດັ່ງນັ້ນ, ໃຫ້ເຮົາມາເບິ່ງຊີວິດຂອງພວກເຂົາໂດຍສັງລວມນຳກັນ ວ່າເຂົາມີຊີວິດແບບໃດ. ກະສັດຜູ້ທີໜຶ່ງ ກໍຄືອາຮາຊິຍາ ເປັນລູກຊາຍຂອງເຢໂຮຣາມ ແລະ ອາທາລິຍາ. ໃນພະທຳສອງຂ່າວຄາວ ບົດທີ 22 ຂໍ້ 3, ເຈົ້າອາຮາຊິຍາໄດ້ຂຶ້ນເປັນກະສັດ ເມື່ອເພິ່ນອາຍຸໄດ້ 22 ປີ ແລະ ໄດ້ປົກຄອງຢູ່ທີ່ນະຄອນເຢຣູຊາເລັມພຽງແຕ່ປີດຽວ. ອາຮາຊິຍາໄດ້ປະພຶດຕາມແບບຢ່າງຂອງຄອບຄົວຂອງກະສັດອາຮາບ ໃນເມື່ອນາງອາທາລິຍາ ແມ່ຂອງເພິ່ນ ຜູ້ເປັນລູກສາວຂອງກະສັດອາຮາບ ແລະ ຫຼານສາວຂອງກະສັດອົມຣິແຫ່ງອິດສະຣາເອນ ໄດ້ໃຫ້ຄຳປຶກສາ ຊຶ່ງຊັກຊວນ ຫຼືວ່າຊັກນຳເພິ່ນໃຫ້ເຮັດຊົ່ວຮ້າຍ. ແມ່ສອນລູກໃຫ້ເປັນຄົນທີ່ຊົ່ວຮ້າຍ. ແລະ ກະສັດອົງທີສອງແມ່ນໂຢອາດ. ກະສັດໂຢອາດຜູ້ນີ້ແມ່ນໂຢອາດທີ່ເຢໂຮຍອາດາ ແລະ ໂຢຊາບາ ແມ່ນບໍ່ ໄດ້ລັກເອົາໄປເຊື່ອງໄວ້ ແລະ ໄດ້ຂຶ້ນຄອງບັນລັງ ແມ່ນບໍ່ ຕັ້ງແຕ່ຕອນອາຍຸ 7 ປີ. ແລະ ພະຄຳພີບອກພວກເຮົາວ່າ ໃນຂະນະທີ່ເຢໂຮຍອາດາຍັງມີຊີວິດຢູ່, ໂຢອາດເປັນຄົນດີ ແລະ ໄດ້ເຮັດສິ່ງທີ່ພະເຈົ້າພໍພະໄທ. ໃນພະທຳສອງຂ່າວຄາວ ບົດທີ 24 ເນາະ ຂໍ້ 2 ບອກວ່າ ເພິ່ນໄດ້ເຮັດສິ່ງທີ່ພະເຈົ້າພໍພະໄທ ຕາບໃດທີ່ປະໂລຫິດເຢໂຮຍອາດາຍັງມີຊີວິດຢູ່. ແຕ່ຫຼັງຈາກເຢໂຮຍອາດາຕາຍໄປແລ້ວ, ສິ່ງຕ່າງໆໄດ້ປ່ຽນໄປແບບຮ້າຍແຮງຂຶ້ນ, ປ່ຽນໜ້າມືເປັນຫຼັງມືເນາະ ພີ່ນ້ອງ. ໃນພະທຳສອງຂ່າວຄາວ ບົດທີ 24 ຂໍ້ທີ 17 ຫາ 18 ເວົ້າວ່າ, ແຕ່ພໍເມື່ອເຢໂຮຍອາດາໄດ້ຕາຍໄປແລ້ວ, ບັນດາຜູ້ນຳຂອງຢູດາຈຶ່ງຊັກຊວນກະສັດໂຢອາດໃຫ້ເຊື່ອຟັງພວກເຂົາ. ສະນັ້ນ, ພວກເຂົາໄດ້ປະຖິ້ມວິຫານຂອງພະເຈົ້າ, ພະເຈົ້າຂອງບັນພະບຸລຸດຂອງພວກເຂົາ, ແລະ ພວກເຂົາໄດ້ເລີ່ມຕົ້ນຂາບໄຫວ້ຮູບເຄົາລົບ, ບູຊາເຈົ້າແມ່ອາເຊຣາ. ຄວາມສຳນຶກຜິດໃນການບາບຂອງພວກເຂົາໃນຄັ້ງນີ້ ໄດ້ເຮັດໃຫ້ພະເຈົ້າຢາເວໂກດຮ້າຍຢູດາ ແລະ ນະຄອນເຢຣູຊາເລັມ. ຈັກແມ່ນເປັນຕາໜ້າເສົ້າໃຈເນາະພີ່ນ້ອງ, ໜ້າເສົ້າໃຈແທ້ໆ. ບໍ່ພຽງແຕ່ໂຢອາດບໍ່ໄດ້ເຊື່ອຟັງຄຳທີ່ເຢໂຮຍອາດາສອນເທົ່ານັ້ນ, ແຕ່ລາວຍັງຂ້າຊາກາລິຍາເນາະ, ລາວຍັງຂ້າຊາກາລິຍານຳອີກ. ລາວໄປຂ້າແນວໃດ? ເຮົາມາຕິດຕາມນຳກັນ. ຊາກາລິຍານີ້ແມ່ນໃຜພີ່ນ້ອງ? ຊາກາລິຍານີ້ລາວແມ່ນລູກຊາຍຂອງປະໂລຫິດເຢໂຮຍອາດາ ຜູ້ທີ່ຊ່ວຍລາວໄວ້. ໃນພະທຳສອງຂ່າວຄາວ ບົດທີ 24 ຂໍ້ທີ 20 ຫາ 22 ບອກວ່າ, ແລ້ວພະວິຫານຂອງພະເຈົ້າໄດ້ຄວບຄຸມເຊກາລິຍາ ລູກຊາຍຂອງປະໂລຫິດເຢໂຮຍອາດາ. ເພິ່ນໄດ້ຂຶ້ນ ເພິ່ນໄດ້ຢືນຂຶ້ນໃນບ່ອນທີ່ປະຊາຊົນເຫັນເພິ່ນໄດ້ ແລ້ວຮ້ອງຂຶ້ນວ່າ, ພະເຈົ້າຖາມວ່າ, ເປັນຫຍັງພວກທ່ານຈຶ່ງບໍ່ເຊື່ອຟັງຂໍ້ຄຳສັ່ງຂອງພະເຈົ້າຢາເວ ແລະ ກຳລັງນຳເອົາຄວາມຈິບຫາຍມາສູ່ພວກທ່ານເອງ? ພວກທ່ານໄດ້ປະຖິ້ມພະເຈົ້າຢາເວ, ສະນັ້ນພະອົງຈຶ່ງຈະປະຖິ້ມພວກທ່ານເໝືອນກັນ. ກະສັດໂຢອາດໄດ້ຮ່ວມຄິດຮ້າຍຕໍ່ສູ້ເຊກາຣິຍາ ແລະ ຕາມຄຳສັ່ງຂອງກະສັດ, ປະຊາຊົນໄດ້ແກວ່ງກ້ອນຫີນໃສ່ລາວໃນເດີ່ນວິຫານຂອງພະເຈົ້າຢາເວ. ກະສັດໂຢອາດໄດ້ລືມໄລຄຸນງາມຄວາມດີທີ່ເຢໂຮຍອາດາ ພໍ່ຂອງເຊກາຣິຍາໄດ້ເຮັດໄວ້ແກ່ຕົນ, ຈົນເພິ່ນຕ້ອງປະຫານເຊກາຣິຍາ. ກ່ອນເຊກາຣິຍາໃກ້ຈະສິ້ນໃຈຕາຍ, ເພິ່ນໄດ້ຮ້ອງຂຶ້ນວ່າ, ຂໍໃຫ້ພະເຈົ້າຢາເວເບິ່ງສິ່ງທີ່ທ່ານກຳລັງເຮັດ ແລະ ລົງໂທດທ່ານດ້ວຍ. ນີ້ເປັນເລື່ອງໜ້າເສົ້າໃຈແທ້ໆ ພີ່ນ້ອງ. ເມື່ອພີ່ນ້ອງອ່ານພະຄຳຂໍ້ນີ້, ພີ່ນ້ອງເຂົ້າໃຈແນວໃດ? ເຮົານຶກເຖິງການທໍລະຍົດຂອງມະນຸດເນາະ, ການທໍລະຍົດທີ່ກະສັດໂຢອາດໄດ້ກະທຳ ເປັນເລື່ອງທີ່ຊົ່ວຊ້າທີ່ສຸດ. ແຕ່ຂ້າພະເຈົ້າຄິດວ່າພະຄຳພີກ່າວໃນຂໍ້ນີ້ກຳລັງພະຍາຍາມອະທິບາຍບາງສິ່ງບາງຢ່າງຫຼາຍກວ່ານັ້ນ. ມັນເປັນພະຄຳພີທີ່ເລັງເຖິງກະບາງສິ່ງບາງຢ່າງທີ່ຍິ່ງໃຫຍ່ກວ່ານັ້ນ. ເພາະວ່າພະຄຳພີໃຊ້ຖ້ອຍຄຳເຫຼົ່ານີ້ໃນຂໍ້ທີ 22. ດັ່ງນັ້ນ ກະສັດໂຢອາດບໍ່ໄດ້ຈື່ຈຳຄວາມເມດຕາທີ່ເຢໂຮຍອາດາ ພໍ່ຂອງລາວໄດ້ສະແດງໃຫ້ລາວ. ພະຄຳພີເອີ້ນເຢໂຮຍອາດາ ພໍ່ຂອງໂຢອາດ. ແລະ ຈາກນັ້ນພະຄຳພີເວົ້າຕໍ່ໄປວ່າ ແຕ່ລາວໄດ້ຂ້າລູກຊາຍຂອງລາວເອງ. ລາວບໍ່ໄດ້ເວົ້າເຖິງອ້າຍຂອງລາວ, ແຕ່ພະຄຳພີບອກວ່າລາວຂ້າລູກຊາຍຂອງຕົນເອງເນາະ. ຄຳເວົ້າເຫຼົ່ານີ້ມັນໄດ້ເລັງເຖິງຫຍັງ? ມັນເລັງເຖິງສິ່ງທີ່ຊົນຊາດອິດສະຣາເອນຕ້ອງເຮັດ ເມື່ອພະເຢຊູຄຣິດ ພະບຸດຂອງພະເຈົ້າສະເດັດມາໃນໂລກນີ້. ໃນພະຄຳອົບພະຍົບບົດ 4 ຂໍ້ທີ 22 ບອກວ່າ ຊາວອິດສະຣາເອນເປັນລູກຊາຍກົກຂອງເຮົາ. ແຕ່ເມື່ອພະບິດາຂອງຊົນຊາດອິດສະຣາເອນ, ພະເຈົ້າຂອງພວກເຮົາ ໄດ້ສົ່ງພະບຸດອົງດຽວຂອງພະອົງລົງມາ, ຄືອົງພະເຢຊູຄຣິດເຂົ້າມາໃນໂລກນີ້, ມັນເກີດຫຍັງຂຶ້ນພີ່ນ້ອງ? ອິດສະຣາເອນທໍລະຍົດພະເຈົ້າ ແລະ ຂ້າພະບຸດຂອງພະເຈົ້າ. ນັ້ນຄືສິ່ງທີ່ໂຢອາດໄດ້ກະທຳ. ນັ້ນຄືສິ່ງທີ່ພະເຈົ້າໄດ້ບອກພວກເຮົາໄວ້ລ່ວງໜ້າຜ່ານເລື່ອງນີ້ ແລະ ມະນຸດທັງປວງຈະເຮັດຜິດຕໍ່ພະເຈົ້າ, ພະບິດາຂອງພວກເຮົາ, ເຮັດຜິດຕໍ່ພະບິດາຂອງພວກເຮົາ. ອັນທີສາມເນາະພີ່ນ້ອງ, ໃຫ້ເຮົາມາເບິ່ງກະສັດອົງທີສາມນຳກັນ, ຄືກະສັດອາມາຊິຍາ. ກະສັດອາມາຊິຍາ ຕອນທຳອິດເພິ່ນເຮັດຖືກຕ້ອງຕາມນ້ຳພະໄທຂອງພະເຈົ້າ ຕໍ່ສາຍພະເນດຂອງພະເຈົ້າ. ຫຼັງຈາກນັ້ນ ເມື່ອເພິ່ນໄດ້ຮັບໄຊຊະນະ, ເຫັນບໍ່? ເມື່ອເພິ່ນໄດ້ຮັບໄຊຊະນະອັນໃຫຍ່ຫຼວງຕໍ່ຊາວເອໂດມ ໃນການເຮັດເສິກກັບຊາວເອໂດມ, ເພິ່ນຈຶ່ງໄດ້ສະແດງຄວາມອວດໂອ່ງຈອງຫອງອອກມາ ແລ້ວກໍໄດ້ມີການເລີ່ມຂາບໄຫວ້ບູຊາຮູບເຄົາລົບ ຊຶ່ງເປັນພະເຈົ້າຂອງຊາວເອໂດມ. ນະຕອນນີ້ນະພີ່ນ້ອງ, ມັນເລີ່ມຈະບໍ່ຄ່ອຍມີເຫດມີຜົນແລ້ວ. ໃນສະໄໝນັ້ນຫັ້ນນະ, ສະໄໝບູຮານ, ເມື່ອສົງຄາມຈົບລົງ, ຜູ້ເສຍຕ້ອງໄດ້ກາບໄຫວ້ບູຊາພະເຈົ້າຂອງຊາດທີ່ຮົບຊະນະນັ້ນ, ແມ່ນບໍ່? ຖ້າອາມາຊິຍາໄດ້ເສຍໄຊຕໍ່ຊາວເອໂດມ ແລະ ຊາວເອໂດມໃຫ້ອາມາຊິຍານີ້ກາບໄຫວ້ພະຂອງພວກເຂົາ, ກໍເປັນເລື່ອງທີ່ໜ້າເຂົ້າໃຈເນາະ, ເຂົ້າໃຈໄດ້ວ່າຈະເປັນໄປແບບນັ້ນ, ແມ່ນບໍ່? ເພາະວ່າລາວໄດ້ເສຍໄຊໄປ. ສະນັ້ນ ກໍເທົ່າກັບວ່າພະເຈົ້າຂອງລາວໄດ້ເສຍໄຊຕໍ່ກັບພະເຈົ້າຂອງສັດຕູ. ສະນັ້ນ ລາວຕ້ອງຮັບໃຊ້ພະເຈົ້າຂອງຜູ້ທີ່ຊະນະຫັ້ນ ເພື່ອວ່າລາວຈະມີອຳນາດຫຼາຍຂຶ້ນ, ເພື່ອວ່າຈະເປັນທີ່ຍອມຮັບຂອງປະຊາຊົນ, ແມ່ນບໍ່? ສະນັ້ນ ລາວຈະຕ້ອງເຮັດໃຫ້ປະຊາຊົນພໍໃຈ ແລະ ລາວກໍຈະມີຄວາມເຂັ້ມແຂງຂຶ້ນໃນການປົກຄອງ. ແຕ່ໃນກໍລະນີຂອງອາມາຊິຍາ ພັດກົງກັນຂ້າມກັນພີ່ນ້ອງ. ລາວໄດ້ເຮັດເສິກສົງຄາມ ແລະ ລາວໄດ້ຊະນະ, ແມ່ນບໍ່? ລາວໄດ້ເອົາຊະນະຊາວເອໂດມ. ນັ້ນໝາຍຄວາມວ່າພະຜູ້ເປັນເຈົ້າໄດ້ເອົາຊະນະພະເຈົ້າຂອງຊາວເອໂດມນັ້ນ. ແຕ່ອາມາຊິຍາພັດຫັນໜ້າໄປນະມັດສະການພະຂອງຊາວເອໂດມແທນ, ແທນທີ່ລາວຈະນະມັດສະການພະຜູ້ເປັນເຈົ້າ. ນີ້ແຫຼະຄືຄວາມທີ່ມັນບໍ່ສົມເຫດສົມຜົນ. ຫຼັງຈາກນັ້ນມີຫຍັງເກີດຂຶ້ນ? ຢູ່ໃນພະທຳ 2 ຂ່າວຄາວ ບົດທີ 25 ຂໍ້ທີ 27 ບອກວ່າ, ຕັ້ງແຕ່ສະໄໝທີ່ເພິ່ນໄດ້ກະບົດຕໍ່ສູ້ພະເຈົ້າຢາເວ, ການວາງອຸບາຍໂຄ່ນລົ້ມເພິ່ນທີ່ນະຄອນເຢຣູຊາເລັມກໍເກີດຂຶ້ນ. ໃນທີ່ສຸດເພິ່ນໄດ້ປົບໜີໄປເມືອງລາກິດ, ແຕ່ສັດຕູຂອງເພິ່ນໄດ້ຕາມໄປທີ່ນັ້ນ ແລະ ສັງຫານເພິ່ນເສຍ. ນີ້ຄືຈຸດຈົບພີ່ນ້ອງ, ນີ້ຄືຈຸດຈົບຂອງຄົນທີ່ທໍລະຍົດພະຜູ້ເປັນເຈົ້າ. ເຫັນບໍ່ພີ່ນ້ອງ? ຫຼັງຈາກທີ່ອາມາຊິຍາໄດ້ຫັນໜີຈາກການຕິດຕາມອົງພະຜູ້ເປັນເຈົ້າ, ຫຼັງຈາກອາມາຊິຍາໄດ້ທໍລະຍົດຕໍ່ຜູ້ຮັບໃຊ້ຂອງພະຜູ້ເປັນເຈົ້າ, ອາມາຊິຍາຖືກຜູ້ນຳ, ຖືກກຸ່ມຄົນຂອງລາວເອງສົມຮູ້ຮ່ວມຄິດກັນ ແລ້ວກະຂ້າລາວ. ດັ່ງນັ້ນພີ່ນ້ອງ, ພີ່ນ້ອງຈະເຫັນກະສັດທັງໝົດເຫຼົ່ານີ້ນະ, ເຂົາເຈົ້າຕາຍແບບໜ້າເສົ້າໃຈຫຼາຍ, ໜ້າເວທະນາ, ຜິດທຳມະຊາດ, ເປັນການຕາຍແບບໂຫດຮ້າຍປ່າເຖື່ອນທາລຸນ, ສົມກັບການກະທຳຂອງພວກເຂົາ. ດັ່ງນັ້ນ ການສະຫຼຸບເລື່ອງລາວທັງໝົດນີ້ ມັນໝາຍຄວາມວ່າແນວໃດພີ່ນ້ອງ? ຜູ້ຂຽນຂອງຊຸດປະຫວັດສາດແຫ່ງການໄຖ່ບາບ, ສາດສະດາຈານ ອາບຣາຮຳ ພາກ ໄດ້ລະບຸວ່າເນາະ ຫຼືວ່າການບໍ່ນັບລາຊະວົງທັງສີ່ອົງນີ້ນະ ເຂົ້າໃນບັນພະບຸລຸດຂອງກະສັດ ຫຼືວ່າລຳດັບເຊື້ອສາຍຂອງກະສັດອົງໃຫຍ່ໆນີ້ ຍ້ອນວ່າພວກເຂົາທັງໝົດມີການຝ່າຝືນພັນທະສັນຍາຂອງພະເຈົ້າ, ດັ່ງນັ້ນພວກເຂົາຈຶ່ງຖືກປົດອອກຈາກລຳດັບເຊື້ອສາຍຂອງອົງພະເຢຊູຄຣິດ. ສາດສະດາຈານ ອາບຣາຮຳ ພາກນະ ກຳລັງເວົ້າວ່າ ການຍອມຮັບລາຊະວົງທັງສີ່ອົງນີ້ນະ ທີ່ເຕັມໄປດ້ວຍຄວາມມືດມົວ, ທີ່ເຕັມໄປດ້ວຍຄວາມຜິດບາບ, ພະເຈົ້າກຳລັງສະແດງໃຫ້ພວກເຂົາເຫັນວ່າເຊື້ອສາຍ ຫຼືວ່າບັນພະບຸລຸດຂອງອົງພະເຢຊູຄຣິດໃນພະທຳມັດທາຍນະ ບໍ່ແມ່ນບັນຊີລາຍຊື່ທີ່ຄົບຖ້ວນຂອງລຸ້ນຄົນໃນເຊື້ອສາຍທາງເນື້ອໜັງ. ນັ້ນບໍ່ແມ່ນຈຸດປະສົງຂອງລຳດັບເຊື້ອສາຍໂຕນີ້, ແຕ່ມັນເປັນການບັນທຶກເຊື້ອສາຍຂອງຄວາມເຊື່ອທີ່ຖືກເປີດເຜີຍໃຫ້ເຫັນການບໍລິຫານຈັດການຂອງອົງພະຜູ້ເປັນເຈົ້າໃນປະຫວັດສາດຂອງການໄຖ່ບາບທີ່ພະອົງໄດ້ເຮັດ. ນັ້ນຄືຄວາມໝາຍທີ່ແທ້ຈິງພີ່ນ້ອງ. ສະນັ້ນ ນີ້ເປັນການສືບເຊື້ອສາຍທີ່ສະແດງໃຫ້ເຮົາເຫັນເສັ້ນທາງທີ່ພັນທະສັນຍາຂອງພະຜູ້ເປັນເຈົ້າໄດ້ມີການຖ່າຍທອດລົງມາ ແລະ ປະສົບຜົນສຳເລັດຈົນກວ່າອົງພະເຢຊູຄຣິດເຈົ້າຂອງເຮົາຈະສະເດັດມາໃນໂລກນີ້. ເຖິງວ່າຈະມີຂໍ້ບົກຜ່ອງ, ເຖິງວ່າຈະມີການທໍລະຍົດຂອງມະນຸດ, ແຕ່ດ້ວຍຄວາມສັດຊື່ຂອງພະຜູ້ເປັນເຈົ້າ ຕໍ່ພະຄຳຂອງພະອົງ, ຕໍ່ພັນທະສັນຍາຂອງພະອົງ ທີ່ພະອົງໄດ້ເຮັດໄວ້ກັບເຊື້ອສາຍນີ້, ທີ່ພະອົງໄດ້ເຮັດໄວ້ກັບກະສັດດາວິດ. ສະນັ້ນ ເຊື້ອສາຍນີ້ຈຶ່ງສືບຕໍ່ຈົນກວ່າພະເຢຊູຄຣິດຈະເຂົ້າມາໃນໂລກນີ້. ເວົ້າອີກແບບໜຶ່ງກໍຄື ລຳດັບວົງຕະກຸນນີ້ແມ່ນຫຼັກຖານວ່າພະເຈົ້າກຳລັງສະແດງໃຫ້ພວກເຮົາ ມັນເປັນຫຼັກຖານຂອງພະອົງທີ່ກ່າວວ່າ, ເບິ່ງ, ຂ້າພະເຈົ້າຊື່ສັດຕໍ່ພັນທະສັນຍາຂອງຂ້າພະເຈົ້າ, ເຖິງວ່າຈະມີການທໍລະຍົດຂອງມະນຸດ, ພະເຈົ້າກໍມີຄວາມສັດຊື່ຕໍ່ພະຄຳຂອງພະອົງ. ພະເຈົ້າຊົງສັດຊື່ຕໍ່ພັນທະສັນຍາຂອງພະອົງ. ດັ່ງນັ້ນ ເມື່ອເຮົາອ່ານບັນພະບຸລຸດລຳດັບເຊື້ອສາຍວົງຕະກຸນນີ້, ນັ້ນຄືຈຸດທີ່ພະເຈົ້າຕ້ອງການໃຫ້ພວກເຮົາໄດ້ຮັບຮູ້ ແລະ ເຂົ້າໃຈ. ນັ້ນຄືສິ່ງທີ່ພວກເຮົາຈຳເປັນຕ້ອງໄດ້ເຕືອນຕົນເອງທຸກຄັ້ງທີ່ພວກເຮົາອ່ານລຳດັບເຊື້ອສາຍວົງຕະກຸນ ຫຼືວ່າບັນພະບຸລຸດຂອງອົງພະເຢຊູຄຣິດໃນພະທຳມັດທາຍບົດທີ 1. ພັນທະສັນຍາຂອງພະເຈົ້າຈະບໍ່ຖືກຂັດຂວາງ, ມັນຈະສຳເລັດເປັນຈິງສະເໝີ, ບໍ່ວ່າມະນຸດຈະເຮັດຊົ່ວສ່ຳໃດ, ບໍ່ວ່າຊາຕານມານຮ້າຍຈະພະຍາຍາມຢຸດພັນທະສັນຍາຂອງພະເຈົ້າບໍ່ໃຫ້ສຳເລັດເປັນຈິງກໍຕາມ, ແຕ່ຄວາມກະຕືລືລົ້ນຂອງພະເຈົ້າ, ພະຄຸນ ແລະ ຄວາມຮັກຂອງພະອົງ ຈະບໍ່ປະປ່ອຍໃຫ້ສິ່ງນັ້ນເກີດຂຶ້ນເປັນຈິງ. ມັນຈະບໍ່ມີວັນເປັນຈິງ. ໃນພະທຳເອຊາຍາບົດທີ 9 ຂໍ້ທີ 6 ຫາຂໍ້ທີ 7 ບອກພວກເຮົາວ່າ, ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃນພວກເຮົາ, ມີລູກຊາຍຜູ້ໜຶ່ງຖືກມອບໝາຍໃຫ້ພວກເຮົາແລ້ວ. ພະອົງຈະຊົງນາມວ່າຜູ້ປຶກສາທີ່ອັດສະຈັນ, ພະເຈົ້າຊົງລິດ, ພະບິດາສືບໄປ, ອົງສັນຕິລາດ. ພະລາຊະອຳນາດຈະເພີ່ມຂຶ້ນຢູ່ສະເໝີ, ພະລາຊະອານາຈັກຈະມີສັນຕິສຸກໄປເລື້ອຍໆ. ພະອົງຈະຂຶ້ນປົກຄອງສືບຕໍ່ຈາກດາວິດຜູ້ເປັນກະສັດທີ່ອຳນາດຫຼັກຄືຄວາມຍຸຕິທຳ ແລະ ຖືກຕ້ອງ, ເລີ່ມຕັ້ງແຕ່ບັດນີ້ຈົນເຖິງເທົ່າອາວະສານ. ພະເຈົ້າຢາເວ ອົງຊົງລິດອຳນາດຍິ່ງໃຫຍ່ ຕັ້ງໃຈເຮັດທຸກສິ່ງນີ້. ພີ່ນ້ອງ, ຄວາມກະຕືລືລົ້ນຂອງພະເຈົ້າຈອມໂຍທາ ຈະເຮັດໃຫ້ສິ່ງນີ້ສຳເລັດ. ເອແມນບໍ່? ເອແມນ. ຂໍໃຫ້ພວກເຮົາຈື່ໄວ້ສະເໝີວ່າເມື່ອຕອນທີ່ພີ່ນ້ອງອ່ານລຳດັບເຊື້ອສາຍວົງຕະກຸນ ບັນພະບຸລຸດຂອງອົງພະເຢຊູຄຣິດ, ປະເດັນສຳຄັນກໍຄື ພະຜູ້ເປັນເຈົ້າ ພະອົງຊົງສັດຊື່ຕໍ່ພະສັນຍາຂອງພະອົງເອງ, ພະຄຳຂອງພະອົງຈະບັນລຸເປັນຈິງສະເໝີ. ແລະ ເມື່ອໃດກໍຕາມທີ່ເຮົາປະເຊີນກັບບັນຫາ, ຄວາມຍາກລຳບາກ ຫຼື ຄວາມທຸກໃຈ ຫຼື ການທົດລອງອັນໃດກໍຕາມໃນຊີວິດຂອງພວກເຮົານະຕອນນີ້, ພະຄຳຂອງພະເຈົ້າທີ່ປະທານໃຫ້ແກ່ທ່ານຈະສຳເລັດຜົນເປັນຈິງສະເໝີ ແລະ ແຜນການຂອງພະອົງສຳລັບທ່ານແມ່ນເພື່ອສະຫວັດດີພາບ ແລະ ເພື່ອຄວາມໝັ້ນໃຈແກ່ທ່ານ. ມັນບໍ່ແມ່ນເພື່ອຄວາມພິນາດ, ແຕ່ແມ່ນເພື່ອໃຫ້ຄວາມຫວັງ ແລະ ເປັນພອນໃຫ້ແກ່ເຮົາ. ສະນັ້ນ, ຄວາມສັດຊື່ຂອງພະອົງຈະເຮັດໃຫ້ເຮົາສາມາດເອົາຊະນະສິ່ງກີດຂວາງອັນໃດອັນໜຶ່ງທີ່ອາດເຂົ້າມາຫາເຮົາໄດ້. ມັນແມ່ນຄວາມກະຕືລືລົ້ນຂອງພະຜູ້ເປັນເຈົ້າທີ່ເຮັດສິ່ງນີ້, ພີ່ນ້ອງ. ມັນແມ່ນຄວາມກະຕືລືລົ້ນ ແລະ ຄວາມຮັກຂອງພະອົງສຳລັບພວກເຮົາ ທີ່ຈະເຮັດໃຫ້ສິ່ງນີ້ສຳເລັດ ແລະ ເປັນສິ່ງທີ່ພະອົງໄດ້ເຮັດສຳລັບພວກເຮົາໃນວັນນີ້. ສະນັ້ນ, ບັດນີ້ ຂ້າພະເຈົ້າອະທິຖານວ່າ ດ້ວຍຄວາມກະຕືລືລົ້ນຂອງພະເຈົ້າ ເພື່ອໃຫ້ພວກເຮົາທຸກຄົນລຸກຂຶ້ນ. ຂໍໃຫ້ພວກເຮົາສາມາດເຮັດວຽກເພື່ອພະຜູ້ເປັນເຈົ້າຂອງພວກເຮົາ ດ້ວຍຄວາມກະຕືລືລົ້ນແບບນັ້ນ. ເອແມນບໍ່? ເອແມນ. ພີ່ນ້ອງ, ຂໍໃຫ້ພວກເຮົາຮ່ວມໃຈກັນອະທິຖານ. ພະບິດາທີ່ຮັກເທິງສະຫວັນ, ພວກເຮົາຂອບພະຄຸນພະອົງສຳລັບຖ້ອຍຄຳເຫຼົ່ານີ້ທີ່ພະອົງໄດ້ມອບໃຫ້ກັບພວກເຮົາ. ຂອບພະຄຸນສຳລັບຊຸດປະຫວັດສາດແຫ່ງການໄຖ່ບາບ ແລະ ງານປະກາດຄັ້ງທີ 5 ທີ່ພະອົງເປີດໂອກາດໃຫ້ພວກຂ້າພະອົງໄດ້ມີງານນີ້ເກີດຂຶ້ນ. ແລະ ດັ່ງນັ້ນ, ດັ່ງທີ່ພວກເຮົາໄດ້ຮຽນຮູ້ໃນວັນນີ້, ຄວາມກະຕືລືລົ້ນຂອງພະຜູ້ເປັນເຈົ້າຈະເຮັດໃຫ້ທຸກຖ້ອຍຄຳຂອງພະອົງສຳເລັດ. ພວກເຮົາຮັບຮູ້ ແລະ ເຊື່ອວ່າພະເຈົ້າຂອງພວກເຮົາຊົງສັດຊື່ຕໍ່ພັນທະສັນຍາຂອງພະອົງ. ສະນັ້ນ, ພວກຂ້າພະອົງອະທິຖານວ່າ ພະອົງຈະຊ່ວຍໃຫ້ພວກເຮົາທຸກຄົນຢືນຢັດຍຶດໝັ້ນໃນພະຄຳຂອງພະອົງ ດ້ວຍຄວາມເຊື່ອ, ດ້ວຍຄວາມສັດທາ ແລະ ຂໍໃຫ້ພວກເຮົາລຸກຂຶ້ນ ແລະ ເຮັດວຽກງານຂອງພະອົງດ້ວຍຄວາມກະຕືລືລົ້ນຂອງພະເຈົ້າໃນຫົວໃຈຂອງພວກເຮົາ, ເຜົາໄໝ້ພວກເຮົາພາຍໃນ ແລະ ຂໍໃຫ້ພວກເຮົາອອກໄປປະກາດຂ່າວປະເສີດຂອງພະອົງຈົນທົ່ວສຸດປາຍແຜ່ນດິນໂລກ, ເພື່ອວ່າອານາຈັກຂອງພະເຈົ້າຈະຖືກສະຖາປະນາໃນໂລກນີ້. ຂອບພະຄຸນພະອົງສຳລັບຄວາມຮັກ ແລະ ແຜນການຂອງພະອົງທີ່ຈະນຳເອົາການອວຍພອນຂອງພະອົງມາສູ່ຊີວິດຂອງພວກຂ້າພະອົງ. ບໍ່ວ່າຄວາມຍາກ, ຄວາມລຳບາກ, ຄວາມທຸກທໍລະມານ ທີ່ພວກຂ້າພະອົງໄດ້ປະສົບພົບພໍ້ຢູ່ໃນເວລານີ້ ຈະໜັກປານໃດກໍຕາມ, ຂໍອົງພະຜູ້ເປັນເຈົ້າຊ່ວຍໃຫ້ຄວາມເຊື່ອ, ຄວາມໝັ້ນໃຈວ່າແຜນການຂອງພະເຈົ້າສຳລັບເຮົາແມ່ນເພື່ອຜົນດີ, ເພື່ອສະຫວັດດີພາບຂອງພວກເຮົາ ແລະ ຂໍໃຫ້ພວກຂ້າພະອົງບໍ່ຫວັ່ນໄຫວໃນຄວາມເຊື່ອທີ່ພວກຂ້າພະອົງມີຢູ່, ແຕ່ຈົ່ງຊ່ວຍພວກເຮົາໃຫ້ໄວ້ວາງໃຈໃນຄວາມສັດຊື່ ແລະ ພະຄຳຂອງພະເຈົ້າສະເໝີ. ພະອົງເຈົ້າຂ້າ, ດ້ວຍຄວາມຫວັງນີ້, ຂໍໃຫ້ພວກເຮົາສາມາດເອົາຊະນະການສະດຸດລົ້ມຕ່າງໆ, ບັນຫາຕ່າງໆ, ອັນໃດກໍຕາມທີ່ເຮົາອາດຈະປະເຊີນຢູ່ໃນຊີວິດຂອງພວກເຮົາ. ພະຜູ້ເປັນເຈົ້າ, ລູກຂອບພະຄຸນພະອົງ, ຂໍພະກຽດສະຫງ່າລາສີຈົ່ງເປັນຂອງພະອົງສືບໆໄປເປັນນິດ. ພວກເຮົາອະທິຖານດ້ວຍຄວາມເຊື່ອໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ.